ແຫຼ່ງສະຖານທີ່ທ່ອງທ່ຽວແຕ່ລະບ່ອນ ທີ່ວ່າໃນຕົວເມືອງວັງວຽງ ຈະເປັນເມືອງປູນເນາະ ເມືອງປູນ 2 ແບບນີ້ ວ່າເຕັມເລີຍໃນບັນຍາກາດຕອນສວຍແບບນີ້. ຈະມີຜູ້ຊາຍຜູ້ສາວເນາະ ຈະວ່າມາຮອດຈຸດນີ້ແລ້ວທຸກຄົນ ຈະວ່າເພິ່ນຈະມັກເນາະ ຫຼືວ່າມາຖ່າຍ. ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ມາພໍ້ກັບຊ່ອງບ່າວແພງເຊັ່ນເກົ່າເຊັ່ນເຄີຍໃນມື້ນີ້ເນາະ ຈະມາຖ່າຍສະຖານທີ່ ຈະວ່າຢູ່ເມືອງວຽງເນາະ ຫຼາຍສະຖານທີ່ທີ່ວ່າສຳຄັນ ມີນັກທ່ອງທ່ຽວຫຼາຍຄົນເນາະ ທີ່ວ່າເດີນທາງເຂົ້າມາ. ອັນນີ້ຈະເປັນທີ່ວ່າ ຈຳປາລາວທຸກຄົນເນາະ ຈະເປັນພູຜາຈຳປາລາວເນາະ ທີ່ວ່າມີສະຖານທີ່ທີ່ວ່າຕັ້ງຢູ່ບ້ານນາມ່ວງທຸກຄົນ ເມືອງວຽງແຂວງວຽງຈັນເນາະ. ມາຮອດສະຖານທີ່ແຫ່ງນີ້ລະຈະມີຫຼາກຫຼາຍ ທີ່ວ່າຄົນນັກທ່ອງທ່ຽວເນາະ ມາແລ້ວກໍຈະມາຖ່າຍຮູບຢູ່ບ່ອນນີ້ ຈະເຫັນວິວທີ່ວ່າງາມທຸກຄົນ ຈະມີຜາແບບນີ້ເລີຍ ແລ້ວກໍຈະມີເຂົາແກະສະຫຼັກເນາະ ວ່າໄງ ແບບວ່າຈຳປາລາວທຸກຄົນ ວ່ານະທຸກຄົນ. ອັນນີ້ກໍແມ່ນບ່າວຕຸກເຮົາເນາະ. ສະບາຍດີ ສະບາຍດີຊ່ອງບ່າວແພງເດີເນາະ FC ບ່າວແພງ. ມື້ນີ້ພາມາເບິ່ງ ທ່ຽວເບິ່ງບຸລຸກູນ 2 ເນາະ ເປັນບຸລຸກູນທີ່ມີນັກທ່ອງທ່ຽວຕ່າງຊາດ ທາງຢູໂຣບຫຼາຍ. ຂ້າມຕົວນີ້ຂຶ້ນໄປກໍແມ່ນເປັນສະຖານທີ່ເຂົາມັກແວ່ພັກຖ່າຍຮູບ. ດຽວຈະພາທຸກຄົນໄປເນາະ. ໂອ້ ບ່າວຕຸກນີ້ຫຼໍ່ເນາະ. ເປັນສະຖານທີ່ແຫ່ງໜຶ່ງທີ່ງາມ. ຜູ້ສາວເນາະ ຈະວ່າມາແວະຖ່າຍຮູບທຸກຄົນ ຈະເປັນສະຖານທີ່ແບບນີ້ເນາະ ແຕ່ວ່າແຫ່ງໜຶ່ງທີ່ບ້ານນາມ່ວງທຸກຄົນ. ປ້າ ເຂົາເຈົ້າແກະສະຫຼັກມາແຕ້ມເປັນຮູບດອກໄມ້ຈຳປາ ເປັນງາມເລີຍ. ໂອ້ ງາມເນາະ ຜູ້ສາວເນາະ. ເອົາ ທຸກຄົນເນາະ ຈະເຂົ້າໄປທາງດ້ານໃນ ຈະວ່າມື້ນີ້ເນາະ ຈະມີນັກທ່ອງທ່ຽວມາໜ້ອຍມາຫຼິ້ນຫຼາຍສ່ຳໃດ. ຕິດຕາມໄປນຳກັນເນາະ. ທຸກຄົນເນາະ ທີ່ເຮົາຈະຂີ່ລົດຈັກເຂົ້າໄປທາງດ້ານໃນເບິ່ງເນາະ ທາງອ່າງຫຼວງ ຫຼືວ່າມູລູກູນ 2 ທີ່ບ່າວແພງເຂົ້າມາເນາະ ຈະເຫັນນັກທ່ອງທ່ຽວເຂົາວ່າ ໂອ້ ຫຼາຍທຸກຄົນເດ້ ມາທ່ຽວເນາະ ໃນມື້ນີ້ ທີ່ບ່າວແພງເດີນທາງມານີ້ ຈະເປັນເວລາທີ່ວ່າ 1 ໂມງເນາະ ໃນມື້ນີ້ ທີ່ວ່າຖ່າຍສະຖານທີ່ແຫ່ງນີ້ໃຫ້ທຸກຄົນໄດ້ເບິ່ງເນາະ ຈະເປັນມື້ວັນເສົາທຸກຄົນ ຈະມີນັກທ່ອງທ່ຽວຫຼາຍແບບນີ້ເລີຍ. ປ້າ ທຸກຄົນ ເຂົ້າມາທາງດ້ານນີ້ເນາະ ແຕ່ວ່າໃນມື້ນີ້ສະຖານທີ່ແຫ່ງນີ້ເນາະ ຈະວ່າມີນັກທ່ອງທ່ຽວຫຼາຍຂະໜາດ ມູລູກູນ 2 ຂອງເຮົາເນາະທຸກຄົນ. ເພາະວ່າຈະເປັນມື້ວັນຢຸດແບບນີ້ແຫຼະເນາະ ເປັນມື້ວັນເສົາວັນອາທິດແລ້ວ ຈະມີຄົນຫຼາຍທີ່ວ່າມາທ່ຽວຫຼິ້ນ. ຈະເປັນຄົນລາວເນາະ ຫຼືວ່າເປັນຄົນໄທ ສ່ວນຫຼາຍຈະເດີນທາງເຂົ້າມາກັບຄົນຕ່າງປະເທດທຸກຄົນ ເຂົາເຈົ້າມາທ່ຽວມາຫຼິ້ນ. ໂອ້ ຮ້ອນຫຼາຍ ກໍມາຮອດຈຸດນີ້ ແຕ່ມາຮອດຈຸດນີ້ກໍຈະເຫັນຫຼາກຫຼາຍຄົນທຸກຄົນ ແຕ່ວ່າເຮົາໄປທາງດ້ານໃນເນາະ ຈະມັກມາຫຼິ້ນນ້ຳ ອາບນ້ຳ. ຈະເຫັນນັກທ່ອງທ່ຽວທາງຕ່າງປະເທດເນາະ ເຂົາເຈົ້າກຳລັງທະຍອຍເຂົ້າໄປທາງດ້ານໃນ ເພື່ອຈະໄປຫຼິ້ນ ຫຼືວ່າອາບນ້ຳທຸກຄົນ. ໂອ້ ທຸກຄົນ ພານັກທ່ອງທ່ຽວມາຫຼາຍຂະໜາດນີ້. ດ້ານນີ້ເນາະທຸກຄົນ ຈະເປັນທາງດ້ານໂຊນອາຫານ ເພິ່ນປີ້ງ ແລ້ວກໍຈະມີພະນັກງານເນາະທຸກຄົນ. ໂອ້ ຫຼາຍຄົນ ມື້ນີ້ເຫັນຄົນຫຼາຍໆ ຖືວ່າມາທ່ຽວເນາະ. ທຸກຄົນເນາະ ຈະວ່າມາຮອດອາຫານທີ່ວ່າມູລູກູນ 2 ເນາະ ຈະມາກິນເຂົ້າທ່ຽງ. ກໍເປັນປະເທດທາງຢູໂຣບເນາະ ທີ່ວ່າມາສັ່ງອາຫານ ຫຼືວ່າສັ່ງເມນູເນາະທຸກຄົນເນາະ. ມາເບິ່ງເມນູອາຫານ ຈະມີຫຼາກຫຼາຍ. ເປັນໃດ ຮູ້ສຶກໃດ ເມື່ອຍບໍ່ມື້ນີ້? ໂອ້ ເມື່ອຍ ເນາະ ຮ້ອນເນາະ. ຮ້ອນເລີຍ ແລ້ວກໍພັກເຂົ້າເລີຍ. ຕອນນີ້ກໍມາຮອດຮ້ານເນາະ ຈະພັກກິນເຂົ້າເນາະ. ແມ່ນ ກິນເຂົ້າກ່ອນ ຮ້ອນ ອາກາດຮ້ອນຢູ່ວຽງເຮົາ. ມື້ນີ້ຕອນສວຍນີ້ອາກາດຮ້ອນ ຮ້ອນ. ມາກິນເຂົ້າແລ້ວຈຶ່ງໄປເບິ່ງ. ທຸກຄົນເນາະ ວ່າມາຮອດແລ້ວກໍຈະພັກຜ່ອນເນາະ ແຕ່ວ່າມັນຮ້ອນ ອາດຈະພັກຜ່ອນໜ້ອຍໜຶ່ງ ແລ້ວຈະເດີນເຂົ້າທາງ ຍ່າງເຂົ້າທາງດ້ານໃນ ຈະມາກິນເຂົ້າທຸກຄົນເອີຍ. ຮ້ອນໆເນາະ ມື້ນີ້ເນາະ. ໂອ້ ທຸກຄົນ ເຂົ້າມາທາງໃນ ດ້ານໃນເນາະ ຈະເຫັນຝຣັ່ງ ຫຼື ຕ່າງປະເທດ ຈາກຄົນລາວເນາະ ທີ່ວ່າມາທ່ຽວຫຼິ້ນ ທີ່ວ່າໃນສະຖານທີ່ອ່າງຫຼວງແຫ່ງນີ້ ວ່າແລ້ວຫຼາຍເລີຍ. ຈະພາທຸກຄົນເນາະ ໄປເບິ່ງເຂົາເຈົ້າຫຼິ້ນນ້ຳ ອາບນ້ຳ ແລ້ວກັນເຈົ້າໂຫນສະລິງເນາະ. ຈະເຫັນຄົນຕ່າງປະເທດທຸກຄົນ ຈະວ່າມາຫຼິ້ນນ້ຳ ແລ້ວຈະມາອາບແດດ ຫຼືວ່າມານັ່ງຢູ່ຕາມ ເຂົາເຈົ້າເຮັດບ່ອນເປັນໂຕະເປັນຕັ່ງເນາະ ຫຼືວ່າເປັນຕູ້ແບບນີ້ທຸກຄົນ. ກໍຈາກປະເທດ ຈະເປັນປະເທດເກົາຫຼີເນາະ ແຕ່ວ່າປະເທດລາວ ປະເທດໄທ ທີ່ວ່າເດີນທາງເຂົ້າມາທຸກຄົນ. ໂອ້ ຫຼິ້ນນ້ຳໃສໆແບບນີ້ເນາະ ນັກທ່ອງທ່ຽວຈະວ່າມັກຫຼາຍໃນການຫຼິ້ນ ຫຼືວ່າກະໂດດນ້ຳແບບນີ້. ຈະມີກ້ອນຫີນທຸກຄົນ ຈະວ່າໂຜ່ເນາະ ຈະວ່າໃນການເພິ່ນຈະເຮັດເປັນສະແບບນີ້ ຈະມີກ້ອນຫີນໃຫຍ່ໆ ຈະເລິກເນາະ. ໂອ້ ຈະກ້ອນຫີນໃຫຍ່ໆທຸກຄົນນະ. ວ້າວ ນ້ຳໃສດີຂະໜາດເລີຍ. ໂອ້ ຖືວ່າວັນຢຸດເນາະ ແຕ່ວ່າ ຫຼືວ່າວັນເສົາວັນອາທິດແບບນີ້ ແຕ່ວ່າຫຼາຍຄົນຈະວ່າມັກເດີນທາງເຂົ້າມາຫຼິ້ນ ຈະເປັນແຫຼ່ງສະຖານທີ່ທ່ອງທ່ຽວແຕ່ລະບ່ອນ ທີ່ວ່າໃນຕົວເມືອງວັງວຽງ ຈະເປັນບູລະກູນເນາະ ໜຶ່ງ ບູລະກູນສອງ ແບບນີ້ ວ່າເຕັມເລີຍໃນບັນຍາກາດຕອນສວຍແບບນີ້. ຈະມີຜູ້ຊາຍຜູ້ສາວເນາະ ຈະວ່າມາຮອດທີ່ນີ້ແລ້ວ ທຸກຄົນຈະວ່າເພິ່ນຈະມັກເນາະ ຫຼືວ່າມາຖ່າຍຮູບ ຫຼືມາເຊລຟີ. ເຫັນຜາໃຫຍ່ໆສູງໆເລີຍທຸກຄົນ ທາງດ້ານຫຼັງ ຈະມີເດັກນ້ອຍເນາະ ຫຼືວ່າຜູ້ໃຫຍ່ ຫຼືວ່າມັກມາຫຼິ້ນນ້ຳ ຫຼືວ່າມາທ່ອງທ່ຽວ. ແຕ່ລະບ່ອນເນາະ ຈະມີເປັນຕູ້ແບບນີ້ ຫຼືວ່າໂຊນຮ້ານອາຫານທຸກຄົນ ເຕັມເລີຍ ເພາະວ່າເຂົາເຈົ້າມານັດກັນເນາະ ຫຼືວ່າມາທ່ຽວຫຼິ້ນ ຫຼືວ່າພູດຄຸຍ. ປ້າ ເຫັນໂຕປາເດ້. ນັກທ່ອງທ່ຽວທາງປະເທດຢູໂຣບເນາະ ທຸກຄົນເນາະ ຈະເອົາ ມີລູກນຳເພິ່ນເນາະ ຈະມີລູກ ຫຼືວ່າເດັກນ້ອຍເນາະ ທີ່ວ່າມາທ່ຽວປະເທດລາວ ແລ້ວກໍເຫັນເຂົາເຈົ້າອາບນ້ຳ ຫຼິ້ນນ້ຳແບບນີ້ເລີຍ. ໂອ້ ມາຫຼາຍເລີຍມື້ນີ້ເນາະ ກໍເຕັມເລີຍໃນສະແບບນີ້ ໃນບໍລິເວນ. ຫຼັງຈາກຫຼິ້ນນ້ຳແລ້ວທຸກຄົນເນາະ ແຕ່ວ່າທາງຊາວນັກທ່ອງທ່ຽວຈະມານັ່ງຢູ່ຕັ່ງ ຫຼືວ່ານອນຢູ່ຕັ່ງເນາະ ຫຼືວ່າອາບແດດແບບນັ້ນເລີຍ. ທຸກຄົນເນາະ. ນາະ ທີ່ວ່າມາຊົມຄລິບບ່າວແພງ ຢ່າລືມກົດໄລກົດແຊເນາະ ກົດຕິດຕາມເພື່ອເປັນກຳລັງໃຈຄລິບຕໍ່ໄປເນາະ. ຕໍ່ໄປກໍຂໍວ່າສະບາຍດີ ພໍ້ກັນຄລິບໜ້າເນາະທຸກຄົນເນາະ. ວ່າຊິຖ່າຍສະຖານທີ່ແຫ່ງໃດກໍຢ່າລືມຄອມເມັນກັນໄດ້ເນາະ ຫຼືວ່າຈະໃຫ້ບ່າວແພງສະຖ່າຍສະຖານທີ່ທີ່ສຳຄັນໃນຕົວເມືອງວຽງ ຫຼືວ່າເຄີຍມາຈຸດນີ້ ກໍຄອມເມັນກັນໄດ້ທຸກຄົນ ຫຼືວ່າເຄີຍມາສຳຜັດເນາະ ວ່າບຸລຸດຄູນສອງ ຫຼືວ່າຈະເປັນເອີ້ນຊື່ຢ່າງໜຶ່ງວ່າອ່າງຫຼວງທຸກຄົນ.